ເນາະ ເຫັດປວກໂຕຈະຊະນິດນ້ອຍ ຊະນິດນ້ອຍ. ສຸດທ້າຍຢູ່ຕູບກໍບໍ່ມີຜູ້ໃດນັ່ງ ເພາະວ່າມັນນ້ອຍ. ຜູ້ໃດເປັນເຂີຍໃໝ່ກໍໄດ້ສັກເຂົ້າໄຮ່ໄວເນາະ. ບັນຍາກາດທະເລໝອກພີ່ນ້ອງ ໂອ້ ບັນຍາກາດດີສຸດໆເລີຍພຸ້ນນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກໍຊິພາພີ່ນ້ອງເນາະ ໄປເອົາແຮງງານກັນອີກແລ້ວເນາະ. ມື້ນີ້ກໍຝົນຕົກຕັ້ງແຕ່ເຊົ້າເນາະ ຍ້ອຍໆ. ຕອນນີ້ຄືເຮົາເດີນທາງມາຮອດກາງທາງແລ້ວພີ່ນ້ອງ. ແຖວນີ້ກໍຈະເປັນສວນຢາງພາລາຂອງເຂົາເຈົ້າເນາະ ງາມໆ. ແຕ່ວ່າບັນຍາກາດມື້ນີ້ກໍບໍ່ຄ່ອຍຄັກປານໃດພີ່ນ້ອງ ເພາະວ່າຂີ້ຕົມໜັກຂະໜາດເລີຍເນາະ. ເຮົາມາຕາມທາງນີ້ກໍ ໂອ້ໂຫ ຕົມຫຍັງກັບຫຍັງ. ມື້ນີ້ກໍມາກັບອີ່ແມ່ເນາະ ພຸ້ນ ອີ່ແມ່ຍ່າງມາທາງຫຼັງ ແມ່ກັບແມ່ໝູ່ກັບຫຼາຍຄົນເລີຍແຫຼະ ຍາດພີ່ນ້ອງເນາະ. ເພາະວ່າເຮົາກໍຊິໄປສັກເຂົ້າໄຮ່ກັນອີກແລ້ວພີ່ນ້ອງ. ມື້ນີ້ກໍເປັນເຂົ້າໄຮ່ຂອງເອື້ອຍເນາະ ຂອງເອື້ອຍນານ ທີ່ແບບວ່າລາວໄປເຮັດງານຢູ່ໄທຫັ້ນນະ. ລາວກັບມາຢູ່ບ້ານກະບໍ່ມີອີ່ຫຍັງເຮັດເນາະ ຕັ້ງເຮືອນແລ້ວ ແລ້ວກະບໍ່ມີຫຍັງເຮັດ ກະໄປເຮັດວຽກຕາມອັດທະຍາໄສ ຕາມປົກກະຕິຫັ້ນແຫຼະເນາະ. ກະໄປເຮັດຮົ້ວເຮັດສວນ ເຮັດໄຮ່ເຮັດນາເນາະ. ຍາມນີ້ເຂົາເຈົ້າກໍຈະເຮັດໄຮ່ ແລ້ວກໍປູກໝາກເດືອຍ ແລ້ວກໍອີກໜຶ່ງກໍເລີ່ມເຮັດນາ. ແຕ່ວ່ານຸ່ນຫັ້ນໄປເອົາແຮງງານຊິມາດຳນາເນາະພີ່ນ້ອງ ດຳນາຂອງເຮົາ ເພາະວ່ານາເຮົາກໍບໍ່ໄດ້ໃຊ້ແຮງງານຫຼາຍດອກ ປະມານ 30 ຄົນໜ້າຈະແລ້ວໄວຢູ່ເນາະ. 4 ໂມງກໍໜ້າຈະແລ້ວ ຂະໜາດປະມານ 30 ຄົນ. ແຕ່ວ່າມື້ໃດທີ່ແບບວ່າຫຼາຍຄົນກໍ ໂອ້ ໜັກເນາະ. ດຽວໃຫ້ພີ່ນ້ອງເບິ່ງບັນຍາກາດໃນການເດີນທາງຂອງເຮົາເນາະ. ເພາະເສັ້ນທາງບັກມື່ນພີ່ນ້ອງ ຍ່າງມື່ນຕຣຸດໆ ນີ້ ນີ້ ທາງກໍຈະປະມານນີ້ເລີຍ ແລ້ວກໍມື່ນຈັ່ງຊີ້ເນາະ. ແຖວນີ້ກໍຈະເປັນແຖວຢາງພາລາພີ່ນ້ອງ ແຖວຢາງພາລາ. ແລ້ວກໍເດ້ ຄົນທີ່ແບບວ່າເກັ່ງ ໂອ້ ບຸເປົ່ານະ ບຸລະຍະແດ່ ໂຄສະນາອີກ ນີ້ເນາະ. ແຕ່ລະຄົນຄືແບບມາຮ່ວມສວນຂອງເຮົາເນາະ ກໍຈະປະມານນີ້. ຖົງນີ້ຄົນລະອັນນີ້ບໍ່ແມ່ນ ສອງ ສາມ ນີ້ ບ່ອນເຮົາຍ່າງເນາະ ມັນຈະເປັນຂີ້ຕົມ ຂີ້ຕົມເນາະ ໄດ້ຄ່ອຍໆຍ່າງ ກ່ອນຊິໄປຮອດພຸ້ນກະບໍ່ແມ່ນງ່າຍເນາະ ໜ້າຈະປະມານຊົ່ວໂມງໜຶ່ງ ຊົ່ວໂມງກວ່ານັ້ນແຫຼະເນາະ. ເຮົາມານີ້ບໍ່ຮູ້ວ່າມາກ່ອນມາຫຼັງ ເພາະວ່າຝົນຕົກຢູ່ບ້ານເຮົາເນາະ. ຍ່າງມາລຸກຕິດມາຮອດນີ້ກໍຈະມີບ້ານເຮືອນເນາະ ເຂົາເຈົ້າມາລ້ຽງເປັດລ້ຽງໄກ່ຢູ່ສະໜາມເນາະ ຢູ່ປ່ານີ້ພີ່ນ້ອງ. ເສັ້ນທາງກໍຈະເປັນແບບນີ້ແຫຼະ ອັນຈະຂີ່ລົດນີ້ໜ້າຈະບໍ່ໄດ້ແລ້ວ ຍ່າງກໍລົ້ມເນາະ ຟາດໄປຟາດມາ ນີ້. ນີ້ເສັ້ນທາງທີ່ຂີ່ລົດຈັ່ງໃດ ຍ່າງກໍຊິລົ້ມແລ້ວ. ດູ ຍັງມີຢູ່ຄົນຂີ່ລົດໄຖເນາະ ລົດໄຖນາເດ້ ເບິ່ງເດ້ ແຂ້ວລົດຫັ້ນນະ ບືດໄປບືດມາ. ດູ ເບິ່ງສະພາບສອງເຖົ້າຍ່າງ ແຕ່ວ່າເພິ່ນໃສ່ເກີບ ອັນ ເກີບໂບກໄຖ ເຮົານີ້ໃສ່ເກີບ ອັນ ເກີບຊຸບເນາະ. ເດ້ ເສັ້ນທາງໄປຮົ້ວໄປສວນເປັນຈັ່ງນີ້ເນາະ ຍາມຝົນນະ ບໍ່ມີເລີຍບ່ອນຊິ ບໍ່ມີບ່ອນຈະຂີ່ລົດ ມີແຕ່ບ່ອນຈະຍ່າງຢ່າງດຽວ. ຝົນຕົກໝົດມື້ໝົດເວັນພຸ້ນ ສະພາບນ້ຳເນາະ ຢູ່ໜອງເປັນສີແບບນີ້. ແຖວນີ້ກໍສວນຢາງເຂົາເຈົ້າເນາະ ງາມໆ ຂຽວອຸ້ມທຸ່ມ. ເບິ່ງສະພາບເຮົາຍ່າງມາ ໂອ້ໂຫ ຈະດີເນາະ ເຮັດຈັ່ງໃດຂີ່ລົດ ທາງໜັກຂະໜາດເລີຍ. ເຮີ້ຍ ຍ່າງມາເລື້ອຍໆເນາະ. ໂອ້ຍ ໄປໄຮ່ພຸ້ນໄກໆເນາະ ບໍ່ມີບ່ອນມໍຈັກບ່ອນ. ໄປແລ້ວເປັນຊົ່ວໂມງ 3 ຊົ່ວໂມງ 2 ຊົ່ວໂມງໄປ ຍ່າງຂຶ້ນມາເລື້ອຍໆ ພີ່ນ້ອງ. ໂອ້ ຝົນຊິຕົກມື້ນີ້ນະ ໜ້າຈະບໍ່ເອື້ອນ ເບິ່ງຊົງກໍຕົກ ແລ້ວກໍເອື້ອນ ແລ້ວກໍຕົກອີກເດ້. ໂອ້ຍ ຍ່າງເລື້ອຍໆເນາະ. ບັນຍາກາດຮົ່ມດີ. ນີ້ເນາະ ມາຕາມທາງ ມາຈວບປ່າໜໍ່ໄມ້ເນາະ ຂອງເຂົາເຈົ້າ ຫັກເລີຍພີ່ນ້ອງ. ນີ້ມັນກໍໄດ້ຫຼາຍ ໂອ້ ໜໍ່ໄມ້ເດ້ ໜໍ່ຂົມພີ່ນ້ອງ. ຍາມນີ້ກໍຍັງມີຢູ່ເດ້ ມາລາເນາະ ໄປເລາະຫັກຕາມແຄມທາງນີ້ແຫຼະ ມັນມີຕາມແຄມທາງນະ. ເຂົາເຈົ້າປູກແລ້ວ ດຽວນີ້ເຂົາເຈົ້າເລີ່ມຖາງຈະປູກຢາງເນາະ ແລ້ວກະເຮົາມາຈັ່ງຊີ້ເຮົາຫັກ ເຂົາເຈົ້າກໍບໍ່ວ່າຫຍັງ ເພາະວ່າເລີ່ມຈະປູກຢາງປູກຫຍັງແລ້ວເນາະ. ອັນນີ້ເປັນໜໍ່ຂົມທີ່ເຂົາເຈົ້າປູກ ແຖວນີ້ມັນບໍ່ມີເນາະ ມັນຢູ່ໃກ້ບ້ານ. ນີ້ເຮົາມາ ເອົາອັນນີ້ມຸງບຸງນັ້ນ ເຮົາມາ ເອີຍ ໜັກເອົາສະໜັບສຸນ ອັນນີ້ລາຍເອມຸງບຸງນັ້ນ. ນີ້ເຮົາຍ່າງຂຶ້ນມາເລື້ອຍໆເນາະ ເບິ່ງສະພາບນີ້. ໂອ້ ນີ້ເຂົາຂຸດຫຍັງຢູ່ເທິງ ໄປເບິ່ງວ່າເຂົາຂຸດຫຍັງ ຢູ່ແຄມທາງເລີຍເດນີ້. ເຮົາຍ່າງມາແລ້ວກໍເຫັນເນາະ ໝູຕົງໝູ ເອົາ ຕີຢອດ ນີ້ ເອົາ ກີ່ໆ ເຫັດປວກມັນຈະໜ້ອຍ ມັນອອກບໍ່ຫຼາຍ ບໍ່ຈະໝົດລະນະນີ້. ເອີ ນີ້ບໍ່ເຄື່ອງຄຸມກັນນີ້ ເມືອລວດເນາະ ເບິ່ງນີ້ເນາະ ເປີດປະດາກຢູ່ ເມືອລວດນີ້. ໃຫ້ສວນ ເດັກໆເນາະ. ໂອ້ ໄດ້ບັກຫຼາຍ ນີ້ ຈະຫາກົດວ່າແຕ່ເດມືຫົວໜ້າເນາະ. ໂອ້ ເຫັດເນາະ ເຫັດປວກໂຕຈະຊະນິດນ້ອຍ ຊະນິດນ້ອຍເນາະ ອັນນີ້ ນີ້ ອັນນີ້ແມ່ນຫົວໜ້າແກ້ງຈວບເຫັດເນາະ ເຫັດປວກ ເຫັດປວກບັກຫຼາຍເນາະ ເດັກໆເກັບ. ນີ້ ແຖວນີ້ກໍຍັງແມ່ນ ແຕ່ວ່າມັນເປັນຈະຊະນິດນ້ອຍເນາະ ແລ້ວກໍມັນຫາກິນແບບຍາກເລີຍ. ປີໜຶ່ງຈະອອກເທື່ອໜຶ່ງປະມານນີ້ ເອົາໄດ້ຫຼາຍສຸດ. ເອີຍ ໂມບໍ່ຈະລອດ ບໍ່ຈັດຄົນເຫັດປວກນີ້. ນີ້ ເຮົາກໍຈະຍ່າງມາເລື້ອຍໆເນາະທຸກຄົນ ເພາະວ່າໄປເຈີແກ້ງແລ້ວ. ເມື່ອກີ້ແມ່ນຫຼານນຸ່ນເນາະ ພາກັນເກັບເຫັດ ມັນນ້ອຍໂພດ ແລ້ວກໍມັນມີຂີ້ຕົມຫຼາຍເນາະ. ມັນເກັບລ້າງດຽວນີ້ໄຄ ລ້າງຕອນແລງບໍ່ໄດ້ກິນແລ້ວ ບໍ່ໄດ້ກິນເນາະ. ເມື່ອຍມາກ. ນີ້ເນາະພີ່ນ້ອງ ຍ່າງມາຍ່າງມາກໍມາເຈີກັບບັນຍາກາດທະເລໝອກພີ່ນ້ອງ. ໂອ້ ບັນຍາກາດດີສຸດໆເລີຍ ພຸ້ນນະ. ມາຮອດແລ້ວເນາະພີ່ນ້ອງ 2 ຊົ່ວໂມງປາຍພີ່ນ້ອງເອີຍ. ພຸ້ນ ບ່ອນເຮົາຈະມາສັກເຂົ້າໄຮ່ ເປັນບໍລິເວນແບບກວ້າງໆ. ນີ້ເນາະ ຕູບ ຖຽງໄຮ່ ມາແລ້ວຈ້າ ມາແລ້ວຈ້າ. ຈຸເກົ່າ ໂອ້ ຈິໂລ ຈຸເກົ່າ. ໂອ້ຍ ດຽວມັນກໍທຳລໍອະ. ນີ້ເນາະ ອັນນີ້ແມ່ນຕູບຖຽງໄຮ່ເດ້. ນີ້ເລີຍ ນີ້ຜູ້ໃດມາກ່ອນກໍ ຜູ້ໃດເປັນເຂີຍໃໝ່ກໍໄດ້ສັກເຂົ້າໄຮ່ໄວເນາະ ຜູ້ໃດເປັນເຂີຍເກົ່ານີ້ນັ່ງຖ້າກ່ອນ. ນີ້ຕູບເນາະ ມັນມີເຂົາດັງໄຟແລ້ວເດ້. ຕູບແບບນ້ອຍໜ້າຮັກ ກຸບກຣິບ. ນີ້ ກຽມສັກແລ້ວເຂົ້າໄຮ່ເຮົາ. ແສດງວ່າມື້ນີ້ເຮົາມາໄວໜ້ອຍໜຶ່ງເນາະ. ຄົນທີ່ຈະມາສັກເຂົ້າໄຮ່ກຳລັງມາທຶດໆເລີຍ. ເບິ່ງຍ່າງຂຶ້ນດອຍພີ່ນ້ອງ. ປູ້ນ ເດັກນ້ອຍຍັງຢູ່ພຸ້ນກໍຫຼາຍ. ໄທໂມບູລະຍະມາກ ລະຍະສີ່ໜ່ວຍ ເອົາມາເດນ ພານເກັ່ງເບິ່ງເນາະ ບຸບ ວຽນຍໍວຽນໄກ. ແມ່ກໍມາອີກແລ້ວເນາະ ແມ່ກໍມາອີກແລ້ວເນາະ ແຕ່ລະຄົນເປຖົງຄົນລະສອງສາມ ຜູ້ນັ້ນເນາະ ເຫຼືອໝູ່ສີ່ໜ່ວຍ. ເຮົາມາຮອດເນາະ ເຮົາກໍພັກຜ່ອນຕາມອັດທະຍາໄສແລ້ວ ໄປທຽບຮອດກໍຈະພາກັນຕັກເຂົ້າແບບນີ້ ມີຂອງມາແມ່ນລະລະຍະໂອເຄ ໂອ້ ຕັກເຂົ້າເຕັມເປັນຖົງແບບຊີ້ເດ້ ນີ້ນະ ເຂົ້າໄຮ່ເນາະ ເຂົ້າໄຮ່ນັ້ນແຫຼະ ດີ ທຸກຄົນຄືໄປໃສ່ເຂົ້າໄຮ່ແລ້ວເນາະ ນີ້ໄປໃສ່ຮູແບບຊີ້ແຫຼະ ກະເອົາເອງເນາະ ຕາມຄວາມຊຳນານຂອງແຕ່ລະຄົນ. ກະຕາມຂອງແຕ່ລະຄົນພຸ້ນ ຜູ້ຊາຍກໍຈະສັກເນາະ ສັກບ່ອນເຮົາຈະປ້ອນເຂົ້າ ແຕ່ວ່າຜູ້ຍິງເຮົາຈະເປັນຄົນປ້ອນເຂົ້າໃຫ້ເດ້ ແຕ່ລະຄົນຄືຈະປ້ອນເຂົ້າຈັ່ງຊີ້ແຫຼະ ຈັ່ງຈະຊຳນານ. ຖ້າອ່ອນໄດ້ຂັດກູດ ເມື່ອຍຊອນ ຈະຟາດຊອນເດ້ ຫັ້ນນີ້ເຈັບມັນຕຶດລະ ແຕ່ຈະໜຶ່ງກ້ວຍແລ້ວ ກູດກໍ ນີ້ເນາະ ເຮົາກໍສັກເຂົ້າໄຮ່ເນາະ ມາເລື້ອຍໆ ຕອນນີ້ຄືເຖິງເວລາຈະມາກິນເຂົ້າສວຍແລ້ວ ພີ່ນ້ອງພຸ້ນ ແນວໃດກໍມີ ແຕ່ລະຄົນກໍອາໄສຄວາມແມ່ນ ຄວາມອັນ ເຮົາເຮັດວຽກຕັ້ງແຕ່ກີ້ນະ ມັນກໍເລີຍແບບຊິນ ໄດ້ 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 ນີ້ ເດັກນ້ອຍມັນຍັງເປັນເບິດນະ ຍາຍ ໄມ່ເກີຊິນ ສຶກມາແລ້ວນີ້ນະ ຈິມາແລ້ວ ວິທີແກ້ຄຽດ ຟັງເພງ ພັກຜ່ອນເນາະ ຍັງບໍ່ໄດ້ກິນເຂົ້າເທື່ອ ຄິດວ່າຈະກິນເຂົ້າແລ້ວ ແຕ່ທີ່ຈິງມາພັກຜ່ອນເນາະ ໂອ້ ເຮົາແລ້ວກວ້າງໆເລີຍ ສຸດຍອດລົງມາ. ດຽວນີ້ກໍຄືທຸກຄົນກໍກຽມທີ່ວ່ານັ່ງກິນເຂົ້າກັນແລ້ວ ນີ້ ກໍຈະຫ້າງແບບນີ້ເລີຍ ຈະຫ້າງເຂົ້າແບບນີ້ໃຫ້ທຸກຄົນກິນແບບນີ້ເລີຍນະ. ນີ້ຂອງກິນຂອງເຮົາມີໝາກແຕງເນາະ ໂອ້ ແຕງລາດ ແລ້ວກໍອັນນີ້ຕຳແຈ່ວ ແລ້ວກໍແກງຜັກລວມ ແລ້ວກໍອັນນັ້ນ ເອາະໄກ່ ເອາະໄກ່ເນາະ ໄກ່ ນີ້ ທຸກຄົນ ນີ້ ອັນນີ້ກໍເປັນຊຸມໜຶ່ງຟາກພຸ້ນເດ້ເນາະ. ສຸດທ້າຍຢູ່ຕູບກໍບໍ່ມີຜູ້ໃດນັ່ງເນາະ ເພາະວ່າມັນນ້ອຍ. ເດັດແອມາເຢີເດ້ ທຸກຄົນມາເດີກິນເຂົ້າສວຍນຳກັນເນາະ. ນີ້ຂອງກິນຂອງເຮົາກໍຄືກັນໝົດແຫຼະ ມີແກງຜັກລວມ ແລ້ວກໍມີເອາະຊີ້ນໄກ່ເນາະ ໃສ່ຫົວຕະໄຄຫອມໆ ແລ້ວກໍມີແຈ່ວເນາະ ແຈ່ວບັກເຜັດ ກັບອັນໝາກແຕງລະລາຍ. ທຸກຄົນກໍນັ່ງກິນແບບອະເລັດອະລ່ອຍແບບນີ້ເລີຍນະຄະ. ດຽວມາກິນເຂົ້າເນາະ ທຸກຄົນ ມາເດີກິນເຂົ້ານຳກັນ ມາເດີກິນເຂົ້າທຸກຄົນ. ນີ້ເຂົ້າສວຍ ສັນອານາອັດຕາ ຢ່າບຸດກ້ອງ ຢ່າລະຈະມື ຊ່ອງນັ້ນ ຢາກຈຳໜ່າຍແລ້ວແມ່ຄັບ ຢາກຈຳໜ່າຍອ່ະ ຖອດແບບ ກິນເຂົ້າກັນ ກິນແຈ່ວ. ຫຼັງຈາກທີ່ກິນເຂົ້າແລ້ວເນາະ ເຮົາກໍຈະມາສັກເຂົ້າໄຮ່ປົກກະຕິເລີຍພີ່ນ້ອງ. ມື້ນີ້ຄົນສັກບໍ່ຫຼາຍເນາະ ແຕ່ວ່າຄົນປ້ອນເຂົ້າຫຼາຍມື້ນີ້ນະ. ແຕ່ລະຄົນມັກແຊມເກົ່າໝົດເນາະ. ອາໄສຄວາມແບບວ່າ ຄວາມລຶ້ງເຄີຍເນາະ ໃນການສັກເຂົ້າໄຮ່ ບໍ່ຖີ່ເກີນໄປ ແລ້ວກໍບໍ່ຫ່າງເກີນໄປ. ມີກະດານປະເບືອນໃຫ້ບາງຖ່າຍແນວຕ້ອງບັນເປັນແລະ. ບວນປັນແລ ບວນເດັກງົວ ບວນເດັກປັນແລ. ຊາວໄຮ່ຊາວນາ. ອາໄສຄວາມແມ່ນ ທັງຄົນໃສ່ ແລະ ຄົນສັກເຂົ້າ. ດຽວຂໍອະນຸຍາດເຮັດວຽກກ່ອນເນາະທຸກຄົນ. ຄວາມສາມັກຄີຢູ່ທີ່ໃດ ຄວາມສຳເລັດຢູ່ທີ່ນັ້ນເນາະ. ແຕ່ຈຸມເຮົານີ້ສຳເລັດກ່ອນ ເຮົາກໍນັ່ງພັກກ່ອນເລີຍນີ້. ເຂົາເຈົ້າຍັງບໍ່ແລ້ວເນາະ ເຂົາເຈົ້າຍັງບໍ່ມາຮອດນຳເຮົາ ໄດ້ແບບຕ້ອງໄດ້ສັກເຂົ້າມາຕໍ່ທຸກຄົນເລີຍ. ນີ້ນະ ບັນຍາກາດດີເນາະ ຢູ່ເທິງພູພີ່ນ້ອງ ພຸ້ນ ພຸ້ນທາງລົດ ເຫັນບໍ່ ມັນຕົວຂາວໆນະ ເດ້ໄກເນາະ ແຖວລຸ່ມແມ່ນຢາງພາລາພີ່ນ້ອງ ເຮົາຢູ່ເທິງພູ. ທຸກຄົນຕ້ອງໄດ້ຂະຫຍັນຂັນແຂງເນາະ ໃນການເຮັດວຽກເຮັດງານໃນຍາມນີ້ເນາະ. ທຸກຄົນກໍໄດ້ແບບໄປເອົາແຮງງານກັນເນາະ ໄປເອົາກັນມາຫັ້ນແຫຼະ ເພາະວ່າກໍໄດ້ເຮັດໝາກເດືອຍ ໄດ້ປູກສາລີ ໄດ້ປູກເຂົ້າແດ່ເນາະ ຫຼາຍຢ່າງ ອັນເຮັດ ປູກມັນຕົ້ນແດ່ ຈັ່ງຊີ້. ນີ້ຈະໂຊໃຫ້ພີ່ນ້ອງ ເຮັດຕາແຊມທີ່ຢາກນຳ ໃຫ້ພີ່ນ້ອງໄດ້ເບິ່ງນຳກັນ. ນີ້ ອັນໂຕເຂົາສັກຫັ້ນນະ ໂຕເຂົາສັກເຂົ້ານະ ເດ ມັນຈະເປັນເຫຼັກຈັ່ງຊີ້ ມັນແຫຼມໆ. ອັນນີ້ມັນຢາກບ້ຽວໜ້ອຍໜຶ່ງເນາະ ເພາະມັນຫຼູດ ເອົາໄມ້ໃສ່ ແລ້ວກໍສັກເອົາ. ແຕ່ກ່ອນນີ້ບໍ່ມີເຫຼັກຈັ່ງຊີ້ກໍ ເຂົາຈະເອົາອັນໄມ້ລ້າໆເນາະ ເຫຼົາໄມ້ໃຫ້ມັນແຫຼມໆ ແລ້ວກໍມາໂລະສັກຈັ່ງຊີ້. ທຸກຄົນກໍຄືຂະຫຍັນຂັນແຂງກັນທຸກຄົນເລີຍຈ້າ. ໃນທີ່ສຸດເຮົາກໍແລ້ວເປັນທີ່ຮຽບຮ້ອຍເນາະ. ນີ້ ຕອນນີ້ກໍຈະພາກັນກັບບ້ານເນາະ ໜ້າຈະປະມານ 3 ໂມງປາຍເນາະ ບໍ່ 4 ໂມງເທື່ອ 4 ໂມງຍັງເບິ່ງ ໂອ້ ຮອດ 4 ໂມງແລ້ວ 4 ໂມງ 5 ໂມງກໍຈະໄດ້ກັບແລ້ວ. ຍ່າງໜ້າຈະຮອດ ຍ່າງເມືອກໍໜ້າຈະຮອດປະມານ 5 ໂມງປາຍ 6 ໂມງພຸ້ນແຫຼະ ຮອດບ້ານເນາະ. ດຽວນີ້ພາກັນກັບໝົດແລ້ວຈ້າ. ກັບໝົດທຸກຄົນຈ້າ ແລ້ວ. ກໍຫ້າມຕົວແຕ່ກໍສະຫຼະລະຕະອ່ອນ. ນີ້ທຸກຄົນກໍຄືແບບວ່າຈະກຽມກັບບ້ານແລ້ວ ກຽມກັບບ້ານແລ້ວ. ນີ້ຕູບນ້ອຍໆເນາະ ເປັນຕູບສຳລັບຄອບຄົວ ແຕ່ວ່າເຮົາມານີ້ມັນຫຼາຍຄົນເກີນ 24 ຄົນເນາະ. ແລ້ວກໍແລ້ວປະມານນີ້ ຖືວ່າເຮົາແລ້ວຢາກໄວໜ້ອຍໜຶ່ງເນາະ ວ່າແລ້ວ ລ້າກວ່ານີ້ກໍໜ້າຈະປະມານ 5 ໂມງ ເຮົາເມືອຮອດເຮືອນກໍໜ້າຈະມືດຫັ້ນແຫຼະ. ນີ້ກະກຽມຊິພາກັນເມືອບ້ານໝົດແລ້ວທຸກຄົນ. ນົນເອງກະຈະກັບບ້ານເນາະທຸກຄົນ. ນີ້ ຕອນນີ້ກໍຍັງເຫຼືອເຂົ້າໜ້ອຍໜຶ່ງເນາະ ເອົາໃຫ້ນຳເຂົາ. ຮ້ອນເໜືອຍ. ດຽວມື້ນີ້ເນາະ ນຸ່ນກໍໄດ້ພາພີ່ນ້ອງເນາະ ມາສັກເຂົ້າໄຮ່ ມາເບິ່ງຄວາມສາມັກຄີຂອງຄົນຢູ່ໃນໝູ່ບ້ານເນາະ ຫຼືວ່າຍາດພີ່ນ້ອງຂອງນຸ່ນເອງແຫຼະ ທີ່ວ່າມາຊ່ວຍກັນເຮັດວຽກເຮັດອີ່ຫຍັງຈັ່ງນີ້ນະ ແບບເອົາແຮງກັນເນາະ ໄປມາໄປມານີ້ແຫຼະ ໜຶ່ງ ເຮັດໄຮ່ເຮັດຮົ້ວເຮັດສວນອີ່ຫຍັງຕ່າງໆເນາະ ຫຼາຍແນວ. ກໍຖືວ່າມື້ນີ້ກໍຊິໄດ້ປິດຄລິບພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.